ຈົ້າ. ຂອບໃຈ ຂອບໃຈ ເຈົ້າສາວນີ້ກຳລັງລຸ້ນຕົງລົງຄຳ ເອົາກ້າວຂາສູ່ເວທີນີ້ກໍເປັນເຈົ້າບ່າວເຈົ້າສາວ ຂໍສຽງຕົບມືຕ້ອນຮັບເຈົ້າບ່າວເຈົ້າສາວເນາະ. ກໍຄືຊິຄົບແລ້ວບໍ່ເນາະ? ແລ້ວກໍຂໍສະແດງຄວາມເຄົາລົບນັບຖືກັບຜູ້ລຸງຕາທັງສອງກ້ຳສອງຝ່າຍ ຂ້າພະເຈົ້າຕາງໜ້າໃຫ້ເຈົ້າໂຄດລຸງຕາທັງສອງກ້ຳສອງຝ່າຍ ກໍຄືຜູ້ສ້າງຄອບຄົວໃໝ່ໃນມື້ນີ້ ຂໍສະແດງຄວາມຂອບອົກຂອບໃຈນຳບັນດາທ່ານແຂກ ທ່ານຊາຍ ທ່ານຍິງ ທີ່ສະຫຼະເວລາອັນມີຄ່າ ມາຮ່ວມງານແຕ່ງດອງຂອງລູກຫຼານຂອງພວກຂ້າພະເຈົ້າໃນມື້ນີ້. ການແຕ່ງດອງຂອງລູກຫຼານຂອງພວກຂ້າພະເຈົ້າ ຫຼັງໜຶ່ງນີ້ກໍໄດ້ຈັດພິທີບາສີສູ່ຂວັນ ຕາມຮີດຄອງປະເພນີຂອງລາວຂອງພວກເຮົາເປັນທີ່ຮຽບຮ້ອຍແລ້ວ. ຖືວ່າລູກຫຼານຂອງພວກຂ້າພະເຈົ້າໄດ້ເຂົ້າເປັນຄູ່ຜົວເມຍ ຖືກຕາມຮີດຕາມຄອງຂອງບ້ານເມືອງຂອງພວກເຮົາ ກໍຄືລະບຽບກົດໝາຍຂອງ ສປປ ລາວ ຂອງພວກເຮົາ. ຄິດອັນໃດ ທຳອັນໃດ ຂໍໃຫ້ມີແຕ່ໂຊກແຕ່ລາບເນາະ. ປີໃໝ່ກໍຈະມາເຖິງແລ້ວ ກໍຂໍໃຫ້ລ່ຳລວຍ ຂາຍໃຫ້ໝານ ໃຫ້ເດັກເຂົາມີຄວາມກ້າວໜ້າເນາະ. ຕໍ່ໄປນີ້ກໍຮຽນເຊີນຮັບປະທານອາຫານ ເຖິງວ່າອາຫານຈະບໍ່ພຽງບໍ່ພໍ ບໍ່ແຊບຊ້ອຍ ກໍຂໍອະໄພນຳ. ພາຍຫຼັງຮັບປະທານອາຫານແລ້ວ ກໍຂໍເຊີນບັນດາທ່ານແຂກທັງໝົດ ຈົ່ງຢູ່ຮ່ວມມ່ວນຊື່ນນຳພວກຂ້າພະເຈົ້າ ຈົນເຖິງເວລາອັນສົມຄວນ ຈຶ່ງພ້ອມກັນເລີກລາເນາະ. ເພິ່ນວ່າຫົວພອນນີ້ ເພິ່ນວ່າໃຫ້ທຸກຄົນມີສຸຂະພາບເຂັ້ມແຂງເນາະ ເພິ່ນຊິຊຸກຍູ້ຫ້າຫຼັງ. ໂອ້ ແອວອ່ອນນີ້ ຄົນເຮົານີ້ເນາະ ອັນນີ້ແອວດີ. ພັນໂທ ເພັດສະຫວັນ ເດີນທາງມາຈາກເມືອງແມດພຸ້ນແຫຼະ ພ້ອມດ້ວຍລູກພວກຂອງເພິ່ນນີ້ແຫຼະ ເນາະ ເອົາມ່ວນໆນີ້ແຫຼະອ້າຍ. ເປັນການຂອບອົກຂອບໃຈນຳບັນດາທ່ານແຂກທີ່ມີກຽດໝົດທຸກທ່ານ ທີ່ເສຍສະຫຼະເວລາອັນມີຄຸນຄ່າ ມາຮ່ວມງານນຳລູກນຳຫຼານ.